ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງກອງປະຊຸມໄດ້ຄົ້ນຄວ້າປຶກສາຫາລືໃຫ້ທິດຊີ້ນຳ ແລະ ຮັບຮອງເອົາເຈັດວຽກທີ່ສຳຄັນ. ໃນວັນທີ 3 ມີນາ 2026 ທີ່ສຳນັກງານສູນກາງພັກ ໄດ້ມີກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີບັນດາສະຫາຍກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກສົມບູນ ແລະ ສຳຮອງ. ເພື່ອຈັດຕັ້ງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເຂົ້າສູ່ວຽກງານຕົວຈິງໃຫ້ທັນການ ແລະ ຮັບປະກັນໃຫ້ມີປະສິດທິພາບ, ປະສິດທິຜົນສູງ, ກອງປະຊຸມໃນຄັ້ງນີ້ໄດ້ຄົ້ນຄວ້າ, ປຶກສາຫາລື, ໃຫ້ທິດຊີ້ນຳ ແລະ ຮັບຮອງເອົາເຈັດວຽກສຳຄັນ ດັ່ງນີ້: ໜຶ່ງ, ແຜນດຳເນີນງານຂອງຄະນະບໍລິຫານງານສູນກາງພັກສະໄໝທີ 12, ສອງ, ລະບອບແບບແຜນວິທີເຮັດວຽກຂອງຄະນະບໍລິຫານງານສູນກາງພັກສະໄໝທີ 12, ສາມ, ການແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານສູນກາງພັກສະໄໝທີ 12, ສີ່, ພາລະບົດບາດ, ສິດໜ້າທີ່ຂອງເລຂາທິການພັກແຂວງ ແລະ ປະທານຄະນະກຳມະການປົກຄອງແຂວງ, ຫ້າ, ການສ້າງຕັ້ງຕາແສງ, ການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານຕາແສງ, ຫົກ, ຄຳແນະນຳກ່ຽວກັບບ້ານ ແລະ ການຈັດຕັ້ງບ້ານ, ເຈັດ, ແຜນຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍລົງເລິກບັນດາໂຄງການແຕ່ລະປີທີ່ເປັນບັນຫາສຳຄັນ, ຍຸດທະສາດຂອງພັກ ຈະເປັນບ່ອນອີງໃຫ້ແກ່ການນຳພາຊີ້ນຳຂອງສູນກາງພັກ ໃນການຍູ້ແຮງການສ້າງຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນ 5 ປີຕໍ່ໜ້າ. ກອງປະຊຸມຄັ້ງນີ້ໄດ້ດຳເນີນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ຮ່ວມເບີກບານມ່ວນຊື່ນ ສະເຫຼີມສະຫຼອງຜົນສຳເລັດຂອງການເລືອກຕັ້ງຜູ້ແທນສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງເປັນຂະບວນຟົດຟື້ນ ແລະ ພວກເຮົາກໍຫາກໍສຳເລັດການຈັດຕັ້ງກອງປະຊຸມເຜີຍແຜ່ເຊື່ອມຊຶມເອກະສານຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງຜົນສຳເລັດດັ່ງກ່າວ ເຕັມໄປດ້ວຍເນື້ອໃນສຳຄັນ ທີ່ເປັນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນເຂົ້າສູ່ລວງເລິກ, ສ້າງທ່ວງທ່າ ແລະ ພື້ນຖານອັນໜັກແໜ້ນໃຫ້ແກ່ການນຳພາປະເທດຊາດພົ້ນຈາກຄວາມທຸກຍາກ, ຄວາມດ້ອຍພັດທະນາ ແລະ ກ້າວເດີນສູ່ຈຸດໝາຍຕໍ່ໄປ. ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກ ເປັນກອງປະຊຸມທີ່ມີຄວາມໝາຍສຳຄັນ, ເປີດສາກໃຫ້ແກ່ການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ, ເປັນກອງປະຊຸມທີ່ມີລັກສະນະບຸກທະລຸ, ເປີດກວ້າງຈິນຕະນາການໃນການນຳພາຊີ້ນຳ ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ສ້າງຄວາມຮູ້, ຄວາມເຂົ້າໃຈ ແລະ ຄວາມເປັນເອກະພາບພາຍໃນຄະນະບໍລິຫານງານສູນກາງພັກຕໍ່ແຜນວຽກ, ລະບອບແບບແຜນນຳພາຊີ້ນຳ, ຄວາມຮັບຜິດຊອບການເມືອງ ແລະ ຂອງລວມໝູ່. ຄະນະບໍລິຫານງານສູນກາງພັກ ແລະ ກຳມະການສູນກາງພັກສະໄໝທີ 12 ຕ້ອງບຸກທະລຸ, ເປັນເອກະພາບກັນສູງ, ປະກອບຄວາມຄິດຄວາມເຫັນຢ່າງມີຄວາມຮັບຜິດຊອບແທ້. ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງບັນດາສາຍຍົກສູງຄວາມຮັບຜິດຊອບການເມືອງ, ສຸມສະຕິປັນຍາຄົ້ນຄວ້າປະກອບຄວາມເຫັນຢ່າງມີຈຸດສຸມ, ເນັ້ນໃສ່ການແກ້ໄຂບັນຫາ, ການຊອກທາງອອກທີ່ສາມາດປະຕິບັດໄດ້. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ໄດ້ມີຄຳເຫັນໂດຍເນັ້ນໜັກວ່າ, ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຈະດຳເນີນແຕ່ວັນທີ 3 ຫາທີ 5 ມີນາ 2026.